ຕ່ວ່າທາງນ້ອງເພິ່ນນີ້ບໍ່ຮູ້ເນາະ. ໂດຍ. ໂອ້ຍ ຊິໃຊ້ເປັນຢູ່ບໍ່ສະບັບນີ້? ບໍ່ເປັນແລ້ວ. ຈັກເທື່ອບໍ່ນີ້ນະ? ບໍ່. ເວົ້າ ເວົ້າແທ້. ເອົາອີກແລ້ວ ບໍ່ຢາກເຊື່ອປານໃດນະນີ້. ບໍ່ຢາກເຊື່ອເອງ ນ້ອງບໍ່ເວົ້າຕົວະດອກ ເວົ້າແທ້ເດ້. ວ່າເປັນບຸນນຳທາງເນາະ ຊັ້ນເນາະ. ໂດຍ ທີ່ໄດ້ບາຍໄດ້ພົບເຈີທາງເງິນນີ້ຄັ້ງແລກ ພີ່ນ້ອງ. ທາງນ້ອງເພິ່ນກໍຈົນອາຍຸ 24 ປີເນາະ. ໂດຍ ຫຼາຍໆເດີ. ເອົາຫັ້ນແຫຼະ ຍົກມືອັນ ໂດຍ ນົບມືເອົາເນາະ ເພິ່ນຮ້ອງນົບມືເອົາ. ບາງເທື່ອນອນມື້ແລງຕື່ນເຊົ້າມາໄດ້ຫຼາຍກວ່ານີ້ໄດ໋. ໂດຍ. ພີ່ນ້ອງເນາະ ຈົບຈາກມາແຕ່ເຂດທາງໂຮງງານຂອງທາງພໍ່ນ້ອງລຽງເນາະ ພີ່ນ້ອງເນາະ. ໄຟພື້ນກໍຖືວ່າດັບໄດ້ມອດໝົດແລ້ວບັດນີ້ ພີ່ນ້ອງເນາະ. ຫຼັງຈາກນັ້ນກໍມາຕໍ່ຢູ່ເຂດເນາະ ຂອງທາງນ້ອງຫຼອກແຄ ກໍຕິດຕາມເບິ່ງນຳກັນອີກເນາະ ພີ່ນ້ອງເນາະ. ຊ່ວງຈະຄ່ອຍຄ່ຳລົງແລງແລ້ວລະ ພີ່ນ້ອງ ໄດ້ຫຍັງເດ້ກິນເນາະ. ເຮັດຢູ່ເຮັດກິນ ເຮັດຫຍັງນະ? ອຸ່ນເຂົ້າ. ອຸ່ນເຂົ້າ. ໂອ້ ດຽວວ່າໜຶ້ງເຂົ້າເນາະ. ໂດຍ ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະມາຕິດຕາມເບິ່ງນຳກັນອີກເນາະ ສຳລັບທາງນ້ອງຫຼອກແຄເນາະ. ຕັ້ງແຕ່ເຮົາຕິດຕາມຕັ້ງແຕ່ເລີ່ມມື້ແລກແລ້ວກະ 4-5 ມື້ນີ້ແລ້ວ ພີ່ນ້ອງເນາະ 4-5 ມື້ວັນມື້ນີ້ແຫຼະ. ແຕ່ວ່າທາງນ້ອງເພິ່ນກໍໄດ້ຮັບໂອກາດຂ່າວດີເນາະ ຈາກທີມງານ ແລ້ວກໍທາງຜູ້ໃຫຍ່ໃຈບຸນເນາະ ກໍເຂົ້າມາເລື້ອຍໆຢູ່ເນາະ ພີ່ນ້ອງເນາະ. ເອົາ ເອົາລະ ພີ່ນ້ອງເອີຍ ເບິ່ງນຳກັນເນາະ. ປໍ ໜ້າມົມເມົາຢູ່ ຍັງບໍ່ທັນໄດ້ລ້າງໜ້າລ້າງຕາຢູ່ດອກເນາະ. ໂອ້ ຄົນຂະລຸກຄຸກຂົ້ວເລີຍອັນນີ້ເນາະ. ສະບາຍດີເດີ. ຍັງບໍ່ທັນລ້າງຢູ່ເນາະ? ຍັງ. ອາບນ້ຳຈັກໜ້ອຍ ລ້າງເລີຍ. ຍັງເຂົາອາບຢູ່ທີ່ງານ. ແມ່ນ ເຂົາເຈົ້າອັນອາບຫຼາຍຄົນຢູ່. ໂດຍ ຊ່ວງນີ້ເຂົາເຈົ້າກຳລັງເລີ່ມອາບນ້ຳອາບໃນເນາະ. ໂດຍ ປາດ ເອົາ ສະຕິດໄມອີກກ່ອນເນາະ. ໂອ້ ຊ່ອຍເຕັມທີ່ເລີຍເຈົ້າກໍເນາະ. ຊ່ອຍເຕັມທີ່. ໂອ້ ດີໆ ພີ່ນ້ອງເອີຍ. ເວລາຈູດໄຮ່ກໍແບບນີ້ແຫຼະ. ຜູ້ໜຶ່ງຊ່ອຍຜູ້ໜຶ່ງ. ເອົາ ເວລາຖ້າວ່າເຈົ້າໄປຈູດໄຮ່ນີ້ກໍ ລາວໄປຊ່ອຍຄືກັນ. ກໍຕ້ອງໄປເບິ່ງຊ່ອຍກັນບໍ່? ໂດຍ ຢູ່ນຳກັນກໍຕ້ອງຊ່ອຍກັນ. ໂອ້ ດີຊະແບບນີ້ເນາະ. ໂດຍ. ຄັນວ່າເວລາເຮົາຈູດວຽກ ອັນຈູດໄຮ່ຈູດຫຍັງ ຄັນວ່າລາວບໍ່ໄປ ບັດມີແຕ່ເຮົາເບິ່ງ ມັນນັ້ນແຮງ ມັນຊິລຸກລາມເດ້ເນາະ. ໂດຍ. ເອົາ ກໍຖືວ່າຜ່ານໄປດ້ວຍດີເນາະ. ໂດຍ. ໂອ້ຍ ໄປເຮັດໄດ້ຈູດເຮືອຈູດໄຮ່ໄປຊີ້ນີ້ ມັນລົມແຮງ ມັນລຸກລາມນີ້ ເອົາບໍ່ທັນນີ້ ພໍແຮງລະ. ຍາມນີ້ເຂົາບໍ່ໃຫ້ຈູດທົ່ວທີບ ແຕ່ເຂົາຍັງຈູດເນາະ ອັນນີ້. ຄັນມັນລຸກລາມແຮງນີ້ ຄັນຖືກໄໝ້ໂຮງງານນີ້ເປັນໂທດແລ້ວ ເຂົາບໍ່ມີເງິນ. ບໍ່ວ່າແຕ່ເປັນໂທດແລ້ວ ບໍ່ມີເງິນນີ້ກໍໂຢ ພໍແຮງແລ້ວເຈົ້າ. ຄືກັນແຫຼະ ສອງຄົນ ຈີນກັບອ້າຍ. ເພາະວ່າເຈົ້າຂອງເພິ່ນນະບໍ່ໄດ້ຢູ່ເນາະ. ເຈົ້າຂອງແຫຼະອັນນັ້ນ. ອັນເຈົ້າຂອງບໍ່ເປັນຄົນຈູດນະ? ໂດຍ ເຈົ້າຂອງ. ໄຄຢູ່ດອກຊະ. ໄຄກໍບໍ່ໄຄແລ້ວ ຜູ້ໜຶ່ງມີ ຜູ້ໜຶ່ງບໍ່ມີ. ເອົ້າ ກໍຢ່າແລ້ວ ເຈົ້າຂອງເປັນຄົນຈູດ ຢ່າແລ້ວເນາະ ເຮັດແນວໃດ? ບັດລຸກລາມສວນເຂົາເດ້ ໄໝ້ໂຮງງານນັ້ນໄຄແນ່ ແຕ່ແບບວ່າຄັນໄໝ້ສວນເຂົາອີ່ຫຍັງນັ້ນ ກໍຕ້ອງໂທດສອງຄົນ. ກໍບໍ່ຕິຊະເນາະ. ໂດຍ. ເອົາເນາະ ມີແຕ່ວ່າຫັ້ນລະ ເວົ້າເລື່ອງຟືນເລື່ອງໄຟເນາະ ລະມັດລະວັງ ໂດຍ ພີ່ນ້ອງ ຢູ່ໃສກໍແລ້ວແຕ່ ມັນເກີດຂຶ້ນນີ້ແປັບດຽວ ໂລກເຮົານີ້. ລົມແຮງຍາມນີ້. ໂອ້ ເນາະ ເອົາ ເປັນຈັ່ງໃດມື້ນີ້ ຄືໄດ້ຫວດໃໝ່ແລ້ວບໍ່? ຫວດບໍ່? ຫວດໃໝ່ບໍ່? ບໍ່ໃໝ່ແລ້ວ ມັນຊິໃໝ່ອີກແລ້ວບາດນີ້. ຕຽມໂຕໂລດບາດນີ້ ເອົາ. ບ່າວຈັນຊື້ມາຝາກມື້ນັ້ນ ຜູ້ໃຫຍ່ໃຈບຸນລາວ ໂດຍ ໃຫ້ລາວຊື້ໃຫ້. ເພາະຈູດໄຟໜຶ້ງເຂົ້າແບບນີ້ນີ້ສ່ຽງຢູ່ແບບນີ້ ເພາະວ່າ ໂດຍ ຄັນວ່າຢູ່ເຮືອນເຫັນບໍ່ ເຮືອນນ້ອງມັນມີອັນນັ້ນເດ້ ໄມ້ຫຍັງກໍ ໄມ້ພາງ ໄມ້ຫຍັງນະ. ຕົວນັ້ນຊິທົນຢູ່ຊັ້ນນະເນາະ. ບໍ່ໄດ້ທົນແຫຼະ ຄັນຖືກຢາ ໄມ້ຄືກັນບໍ່? ໄມ້ແລ້ວ ຄັນແບບວ່າເຮົາບໍ່ໄດ້ໃສ່ດິນອີ່ຫຍັງນະ. ເຮົາຕ້ອງໃສ່ດິນຮອງໄວ້ ເຫັນບໍ່? ຖ້າແບບນີ້ນີ້ຊິທົນຢູ່ບໍ່ຊະນ້ອງ ຫຼືວ່າຊິອັນນີ້? ນີ້ບໍ່? ຍັງບໍ່ຮູ້ຄືກັນ ບໍ່ເຄີຍໃສ່. ໃສ່ແຕ່ແບບນັ້ນ ແບບນີ້ຄືກັນ ແຕ່ມັນຕ່າງ ເຫັນ ເຂົາບໍ່ໄດ້ໃສ່ເນາະ ຖົງຢາງຮອງຢູ່ໃນ. ບໍ່ມີໃດ ມີແຕ່ໄມ້ລ້ວນເລີຍໃດ. ເຫັນໄມ້ເລີຍເນາະ. ມີແຕ່ໄມ້ ແລ້ວກະອັນນີ້ເລີຍ. ໂດຍ. ບໍ່ໄດ້ມີອັນນີ້ແລ້ວ ມີແຕ່ຈຸ ແລ້ວເຮົາກະລະວັງຫັ້ນແຫຼະເນາະ. ໂດຍ. ຄັນວ່າເຮົາຈຸຖ່ານນັ້ນຊິດີຢ່າງໜຶ່ງ ເພາະວ່າໄຟມັນບໍ່ລວກ. ມຸຍນີ້ກະ ໜຶ້ງເຂົ້ານີ້ມັນກະຊິໃຊ້ທົນທານແດ່ຈັກໜ້ອຍ. ໂດຍ. ຊິໃຊ້ເຫິງເຕີບຢູ່ເນາະ. ເອົາໄດ້ ດຽວຈັ່ງອຸ່ນເຂົ້າເນາະ ບໍ່ໄດ້ມີອັນເຂົ້າໃໝ່ເນາະ ອຸ່ນເຂົ້າເຢັນ. ໂດຍ. ບໍ່ໄດ້ ແບບວ່າບໍ່ໄດ້ຫຸງເຂົ້າ ຫຸງເຂົ້າ ແມ່ນບໍ່? ລືມແລ້ວ. ໜຶ້ງເຂົ້າລະວ່າ ໜຶ້ງເຂົ້າໃໝ່. ແບບວ່າເຮົາແຊ່ຫຍັງນັ້ນ ໝ້າເຂົ້າໃໝ່ ໝ້າເຂົ້າ. ເນາະ. ໂອ້ ເມື່ອຍຫຼາຍວ່າ ເວົ້າກະເດີຄືກັນເນາະ ກະເນາະ. ໂດຍ. ລືມເລີຍ. ເນາະ. ເອົາ ສະ ດຽວໄປນັ່ງຢູ່ຕຽງພຸ້ນກ່ອນກະໄດ້ຊະ ພີ່ນ້ອງເອີຍ ແປັບໜຶ່ງເນາະ. ໂດຍ. ກໍແຫຼະ ຕັ້ງແຕ່ມານີ້ຍັງບໍ່ທັນໄດ້ສ່ອງເບິ່ງຄັກໆແນ່ເດ້ ເຮືອນໃຕ້ເຮືອນຕາລ່າງຕາແລງເຈົ້ານີ້. ເອົາໄວ້ໝົດແລ້ວອັນນັ້ນ ຟືນ. ປໍເນາະ ຄັກແນ່ອີ່ຫຼີບາດນີ້. ຖ້າເຮົາໄວ້ແບບຊີ້ ຖ້າສົມມຸດ ຖ້າມີງູມີຫຍັງນີ້ ບໍ່ໄດ້ງູຂຶ້ນເຮືອນຊານບໍ່ເນາະ? ຄັນຍາມຝົນຕົກນີ້ມີຢູ່. ເຄີຍເຫັນງູຂຶ້ນເທິງເຮືອນຢູ່ບໍ່? ໂດຍ. ມື້ນັ້ນແມ່ກະ ມັນຢູ່ຕາລ່າງເຮືອນນະ ງູບັກໃຫຍ່ ນີ້ສ່ຳຕ້ອງ ສ່ຳໃດກໍ ສີດຳແບບນີ້ເລີຍ ງູນະ. ໂອ້ ລາວບໍ່ເຫັນເດ້. ນອນຢູ່ເທິງເຮືອນບໍ່? ບໍ່ ມັນນອນຢູ່ ແມ່ມັນອີ່ຫຍັງບ່ອນນີ້ ແລ້ວມັນກໍຢູ່ ແມ່ກໍເຂົ້າໄປໃນ ແລ້ວກາງຄືນເດ້ ລາວບໍ່ເຫັນເດ້. ແຕ່ເຫິງແລ້ວບໍ່? ໂດຍ ດົນແລ້ວ. ຮອດແລ້ວບໍ່ເດືອນໜຶ່ງ? ກວ່າແຫຼະ ໄດ້ປີໜຶ່ງແລ້ວ. ງູຫັ້ນບໍ່? ຢູ່ຕາລ່າງເຮືອນ ແຕ່ວ່າເຫັນນີ້ກໍເຫັນຕະຫຼອດຢູ່ ງູປົກກະຕິ ມັນຂຶ້ນຢູ່ເຮືອນນະ. ເພາະວ່າໜຶ່ງມານີ້ ເປັນຫຍັງອ້າຍຈັ່ງຖາມຊັ້ນ? ໂດຍ. ເພາະວ່າໃຕ້ຕາລ່າງນີ້ ມັນເປັນທີ່ຮົກ ແລະມັນເປັນທີ່ໝ່ອງສົ້ນ. ໂດຍ. ສົ້ນສັດຫຍັງຕ່າງໆຫັ້ນແຫຼະ. ໂດຍ. ແລ້ວບາດນີ້ມັນແລ້ວແຕ່ມັນຊິໄປແລ້ວ ບາດມັນສົ້ນແລ້ວມັນກໍໄຕ່ຂຶ້ນມາເລີຍ ເທິງເຮືອນເທິງຊານເຈົ້າ. ໂດຍ. ບາງເທື່ອກໍຂີ້ເຂັບນຳຂຶ້ນ. ຄັນວ່າອັນນັ້ນ ມັນເທື່ອນອນນີ້ກໍຜ້າຫົ່ມຜ້າແພນີ້ບໍ່ແນ່ໄດ໋ເນາະ. ໂດຍ. ນອນ ແມງງອດບໍ່? ແມງຫຍັງໂຕນ້ອຍໆນະ ແມງງອດ ມີບໍ່ນັ້ນກະ? ມີຫຼາຍເດ້ ບໍ່ລະວັງ ລຽບຮ້ອຍໂລດ. ມື້ນັ້ນກໍນອນຈັບ ຄິດວ່າອີ່ຫຍັງໄຕ່ອັນນີ້ ບັດ ດີແຕ່ມັນບໍ່ຕອດເນາະ. ລຽບຮ້ອຍແລ້ວມື ຕອດບໍ່? ມັນນອນເດ້ ບໍ່ເມືອ. ບໍ່ ເພາະວ່າມັນໃຕ້ຕາລ່າງແຫຼະ ຄືເວົ້າແລ້ວ ມັນຮົກແລ້ວ. ໂດຍ. ຈັ່ງໃດມັນກໍມີຢູ່ແລ້ວ ບໍ່ແມ່ນຢ່າງໃດກໍຢ່າງໜຶ່ງເນາະ. ໂດຍ. ແຕ່ວ່າເປັນໄປໄດ້ນີ້ຄື ຖ້າອັນພາຍຂ້າງໜ້າຫັ້ນນະ. ໂດຍ. ເອົາໄວ້ຂ້າງນອກໂລດ ໝ່ອງເຮືອນນີ້ໃຫ້ມັນໂລ່ງໄປເລີຍ. ໂດຍ. ມັນຊິປອດໄພສຳລັບເຮົາ ໃຫ້ມັນໂລ່ງ ເອົາພື້ນເອົາມາໄວ້ຂ້າງນອກພີ້ ໃຫ້ມັນໂລ່ງໄປເລີຍນີ້. ອັນນີ້ມັນຍັງຮົກຢູ່ເຮືອນເຈົ້ານີ້ ກຳໜຶ່ງມາກະມັນໃກ້ຫ້ວຍໃກ້ຮ່ອງແດ່ເນາະ ຢ້ານງູແງ້ວ. ໂດຍ. ກະປອມແລ້ວມັນຫຼາຍ. ໄປຍ່າງໄປເບິ່ງທາງນັ້ນກ່ອນຈັກໜ້ອຍ ມອງໄປນີ້ ແຖວນີ້ໄດ໋ ຂ້າງເຮືອນເຈົ້ານີ້. ນີ້ພີ່ນ້ອງ ນີ້ແຫຼະ ນີ້ມັນຂຶ້ນມາຕາມຫ້ວຍຕາມຮ່ອງຫັ້ນແຫຼະ. ໂດຍ. ຄືວ່າຊ່ວງນີ້ບໍ່ໄດ້ໄປ ອັນນີ້ບໍ່ ບໍ່ໄດ້ໄປຫາສອດບໍ່ຊ່ວງນີ້ກະ? ສອນບໍ່? ບໍ່ໄດ້ ສອນປາ. ແມ່ນ. ບໍ່ມີບ່ອນສັກໄປສາຍນີ້ ໂຄມ. ອໍ ບໍ່ມີໝ່ອງອັນອີ່ຫຍັງເກາະ ໂຄມເຮົານີ້ບໍ່? ໂດຍ ມັນໝົດແລ້ວກໍບໍ່ໄດ້ໄປ. ໄປຕັ້ງ ໂດຍ ແບບວ່າມື້ໃດທີ່ວ່າງນັ້ນ ໄດ້ໄປສັກນັ້ນ ໄດ້ໄປການຢູ່. ໄປແຕ່ຮອບແຕ່ເຈົ້າເວົ້າແຕ່ກ່ອນໜ້າພຸ້ນບໍ່? ໂດຍ. ໂອ້ ແລ້ວກໍບໍ່ໄດ້ໄປເລີຍເນາະ. ໂດຍ ແບບວ່າຍາມໄປສັກນີ້ ແບບວ່າສັກໜ້ອຍດຽວກໍມາ ມັນກໍໝົດໄວ. ຄັນເຮົາສັກດົນນີ້ມັນໝົດຊ້າ ແລ້ວເຮົາໄປການໄດ້ດົນຢູ່. ເພາະວ່າເຮືອນນີ້ຍັງບໍ່ມີໄຟເນາະ. ໂດຍ. ອັນໄປສັກນີ້ຢູ່ໃສສະນ້ອງນີ້ນະ ໄຟໂຄມ ສັກຢູ່ບ້ານສະກີ. ໄປສາກຟຣີບໍ່ ຫຼືວ່າເອົາເງິນໃຫ້ເພິ່ນ? ສາກຟຣີຢູ່ເຮືອນເອື້ອຍ. ອໍ ຢູ່ເຮືອນເອື້ອຍເຈົ້າຫັ້ນບໍ່? ໂດຍ. ສະກີໃຫຍ່ນະບໍ່ ຄືສະກີຕົວເທິງພຸ້ນ? ສະກີເສົາລະນ້ອຍແຫຼະ. ຕົວເທິງພຸ້ນເນາະ? ໂດຍ. ນຶກວ່າສະກີຕົວໃກ້ໄປນີ້ ບໍ່ແມ່ນເນາະ? ໂດຍ. ສະກີຕົວເທິງພຸ້ນເນາະ. ເນາະ ອັນນີ້ກໍເປັນຂອງປູກຂອງຝັງອັນນີ້ເນາະ. ໂດຍ. ມະເຂືອນີ້ ໂອ້ ຕຳນີ້ຄັກເດ້ນີ້ ຕຳໝ້ຽງນີ້. ເອົາບໍ່? ບໍ່ ຖາມເບິ່ງຊື່ໆ. ບໍ່ ຢ້ານອ້າຍຢາກກິນ ນ້ອງຊິເດັດເອົາ. ຕຳໃສ່ຫຍັງເກາະ ຕຳບັກຫຸ່ງເນາະ. ມະເຂືອນີ້ນີ້ ມະເຂືອຄືນນີ້ ອັນນີ້ ຕຳບັກຫຸ່ງ ບໍ່ຍາວແລ້ວ ມັກຕຳສົ້ມຕຳ ລາວເຮັດແຊບເລີຍ. ກັບເຂົ້າກັບນ້ຳນີ້ ກິນກັບສົ້ມໜໍ່ໄມ້ດອງ. ອັນນີ້ເດ້. ໂດຍ ມາແຕ່ໄຮ່ແລ້ວບໍ່ມີອາຫານ ກະເດັດມະເຂືອນີ້ ກະຕຳມະເຂືອດອງ ແລ້ວກະຈ້ຳໃສ່ ແຊບເສີຍ. ໂດຍ ແຊບ. ແມ່ນສະກົກໝາກເມົາບໍ່ ອັນນັ້ນນະເນາະ? ກົກໝາກເມົາບໍ່? ກົກຫຍັງ ມັນເປັນໝາກຢູ່ບໍ່? ເປັນໝາກ ອັນນີ້ມັນກໍເປັນດອກແຫຼະ. ຮະ? ເປັນດອກສົ້ມເດ້. ສົ້ມເດ້ນີ້ ໂອ້ ກົກເມົາເດ້ນີ້ ໂອ້ຍ. ມັນມີສອງກົກ ໄດ້ລອກມັນນີ້ ເອີ ແຊບເດ້ນີ້ ໝາກກົກໝາກເມົາອັນນີ້ນະ. ເດັກນ້ອຍແລ້ວກໍ ຕອນທີ່ແມ່ປູກແລ້ວ ລາວກໍເດັດແບບຫຍັງ ລາວເຮັດຫັກແລ້ວ. ເອີ ມັນສົ້ມອັນນີ້ນະ ມັນສົ້ມ ມັນປ່ຽວນີ້ ແຊບເດ້. ໝາກມັນຊິເປັນພວງ. ນີ້ ນີ້ແຫຼະ ອັນນີ້ເປັນດອກແລ້ວ ແມ່ນແລ້ວນະ ເປັນດອກ ກົກໝາກເມົາ. 3 ເດືອນ ຫຼືວ່າ 4 ເດືອນກໍໄດ້ກິນເນາະ. ມັນຈະເປັນຊ່ວງລະດູຝົນ. ໂດຍ. ຊ່ວງລະດູຝົນຕົກນີ້. ແມ່ເອົາມາແຕ່ບ້ານວິງເດ້ນີ້ເດ້ ປູກ ມາປູກບໍ່? ໂດຍ. ຢູ່ບ້ານນີ້ກໍບໍ່ມີອີກແຖວ ບໍ່ມີແລ້ວ ຫາຍາກອັນນີ້ນະ. ໂດຍ. ລາວໄປຢ້ຽມຢາມລູກ ລາວກໍເລີຍເຫັນ ແລ້ວກໍລາວເອົາມາເລີຍ. ໂອ້ ເນາະ ເອົາ ອັນນີ້ເປັນພື້ນຫຼາຍປີແລ້ວໂຕນີ້ເນາະ. ໂດຍ ອັນນີ້ໄປຖາກຢູ່ສວນເຂົາເລີຍ ນ້ອງກໍແກ່ມາ ເອົາລົດຈັກແກ່. ໃຊ້ລົດຈັກແກ່ມາ. ໂດຍ. ອັນນີ້ໄຄແນ່ ຖາກແບບວ່າຢູ່ເຮືອນເຫັນ ອັນນີ້ສະບາຍ ມັນໃກ້ແນ່ເນາະ. ໂດຍ. ເນາະ ເອົາ ຊ້ຳຊິຈຸ ພີ່ນ້ອງ ໃສ່ຟືນ ໂດຍ ໃສ່ດົວ. ອັນນີ້ກໍຍັງມີຟືນຢູ່ໄຮ່ອີກເດ້ ທາງໄຮ່ກໍຍັງມີຫຼາຍແລ້ວຟືນ ປີນີ້ໄດ້ຫຼາຍ. ໂດຍ ໂດຍ ອັນທາງເລື່ອງຕໍ່ເຕີມບ້ານເຮືອນຊານນີ້ ຄືໄດ້ຍິນວ່າມີຂ່າວດີ ບໍ່ໄດ້ມີມາເພີ່ມບໍ່ເນາະ? ຂ່າວດີບໍ່? ຂ່າວດີແບບໃດ? ເອົາ ຢ້ານວ່າແບບມີຜູ້ໃຫຍ່ເພິ່ນຢາກຊ່ອຍໜ້າຕ່າງ ຢາກຕໍ່ເຕີມຫ້ອງຄົວຫ້ອງຫຍັງຊີ້ນະ ບໍ່ໄດ້ມີບໍ່? ຈັກ ນ້ອງກໍລືມແລ້ວ. ອັນທີມງານຄືເຂົາມາບໍ່ໄດ້ມີໃຜແຈ້ງບອກເຈົ້າໄວ້ຊະ? ຄືວ່າລືມເນາະ ຫຼືວ່າເຂົາບອກວ່າຢ້ານນ້ອງລືມບໍ? ຄືວ່າມີຂ່າວດີວ່າຊັ້ນ. ຍັງແລ້ວ. ແມ່ນບໍ່? ບາດນີ້ລືມແລ້ວບາດນີ້. ເອີ ນ້ອງກໍລືມ. ເອີ ມັກລືມ ຄັນເຮັດວຽກນີ້ກໍລືມເລີຍ. ບາງຄົນກໍແບບວ່າ ທີມງານເຂົາແບບວ່າທີມງານອ້າຍມາຢ້ຽມຢາມນີ້ ຜູ້ກໍຈື່ ຜູ້ກໍບໍ່ຈື່ຊື່ລາວ. ມັນຫຼາຍຄົນເນາະ. ໂດຍ. ພີ່ນ້ອງເພິ່ນນະ ພີ່ນ້ອງ. ເອົາ ສາວລຸ້ນໄປນຳກັນຊະເນາະ. ໂດຍ. ແຕ່ວ່າໜ້າຕ່າງອັນນີ້ບໍ່ໄດ້ມີໄດ໋ພີ່ນ້ອງ ອັນນີ້ນີ້ ອັນນ່າ ວົງກົບກໍບໍ່ມີ ບານກໍບໍ່ມີ ເອົາຕີໄມ້ 48 ໄດ້ລ້ອມ ແລ້ວເອົາສັງກະສີປິດຊື່ໆ. ໂດຍ. ຕົວນີ້ນີ້ ເພາະວ່າ ໄມ້ອີ່ຫຍັງເກາະນີ້ ຄືແບບນັ້ນ ໄມ້ແປ້ນບໍ່? ໄມ້ 48 ບໍ່ ຕົວໄມ້ຕັ້ງຂຶ້ນຫັ້ນບໍ່? ໄມ້ກົກ ກໍວ່າຈັກໜ້ອຍກົກໄມ້ໄລ່ອີກ. ມີ ໄມ້ບົງບໍ່? ໃສ ຕົວໃດ? ອັນນີ້ ອັນຊີ້ນີ້ບໍ່? ບໍ່ ແມ່ໃສ່ກັບສັງກະສີນັ້ນເດ້ ໄມ້ນ້ອຍໆນີ້ ໄມ້ບົງເນາະ. ໄມ້ບົງ. ໂດຍ. ໄມ້ບົງ ເອົາໄມ້ບົງມາແນບປິດກັ້ນໄວ້. ໂດຍ. ມີຢູ່ສອງຂ້າງເນາະ. ໂດຍ. ຂ້າງນີ້ນຳພີ່ນ້ອງ ຕົວນີ້ແຫຼະ ສັງກະສີເກົ່າປິດກັ້ນ. ເອົາ ສາມານັ່ງນີ້ກ່ອນ. ໂດຍ. ເຈົ້ານັ່ງຢູ່ນີ້ກ່ອນ ກ່ອນພີ່ນ້ອງເອີຍ ຈັກໜ້ອຍກໍຊິອອກເມືອແລ້ວເຮົາກໍ ໂອ້ຍ ຍັງບໍ່ທັນໄດ້ກິນເຂົ້າທ່ຽງຢູ່ເດ້ນີ້. ອ້າຍບໍ່? ແມ່ນ ວ່າຊິກິນກໍແລ່ນພຸ້ນແລ່ນພີ້ຢູ່ ດຽວຈັກໜ້ອຍພຸ້ນແຫຼະ ໄປ. ໄປແຕ່ວຽກກໍເລີຍບໍ່ໄດ້ກິນເຂົ້າເນາະ. ກໍກິນເຂົ້າກໍບໍ່ຄ່ອຍແຊບໃນຊ່ວງນີ້ ຈັກເປັນບໍ່ຊ່າງ ເຂົ້າກໍບໍ່ຄ່ອຍ ນ້ອງກໍຄາບໜຶ່ງກິນມື້ນີ້ ກິນເຂົ້າບໍ່ຄ່ອຍແຊບເດ້ອ້າຍນະ. ໂດຍ. ມັນເປັນບາງຊ່ວງ ບາງຊ່ວງກໍກິນເຂົ້າກໍ ໂອ້ ເຮົາບໍ່ຢາກຢາ ກິນຊຸມື້ນີ້ນີ້ບໍ່ຮອດຫ້າຄຳຫົກຄຳຊ້ຳ ອີ່ມເລີຍ. ເຕັງອັນນີ້ກ່ອນ ດຽວລົມມັນຊິຫັກນີ້ເນາະ. ເອົາ ພີ່ນ້ອງເອີຍເນາະ ດຽວຈັກໜ້ອຍກ່ອນ ຕຽງກັນເນາະ ຄັກອີ່ຫຼີນີ້. ມື້ເຊົ້ານີ້ເກືອບລົ້ມ ນ້ອງຢຽບອັນນັ້ນ ບໍ່ຍາວກໍບໍ່ເພິ່ງ ລາວກໍຫົວ. ອັນນີ້ກໍຍັງບໍ່ທັນໄດ້ຕັດອອກເນາະ. ໂດຍ ສະບາຍນາງ. ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີອີກ ສະບາຍດີເດີ ຮອບໜຶ່ງເນາະ. ກໍຖືວ່າເຢັນເຮືອນນ້ອງເພິ່ນກັນພີ່ນ້ອງ. ໂອ້ ທາງນັ້ນເຂົາເຈົ້າອັນຖາງແລ້ວຮຽບຮ້ອຍໄດ້ໄຮ່ເນາະ. ແລ້ວແລ້ວ. ໂອ້ ໄວ້ຈູດແລ້ວບາດນີ້ເນາະ. ໂດຍ. ຈັກໜ້ອຍໜຶ່ງຈັ່ງໄປອາບນ້ຳນີ້ເຈົ້າກໍເນາະ. ໂດຍ. ໂອ້ ຫ້ອງນ້ຳແລ້ວແຫຼະເນາະ. ໂດຍ ແລ້ວແລ້ວ. ໂອ້ ຄັກແລ້ວບາດນີ້ ພ້ອມໃຊ້ງານແລ້ວບາດນີ້ເນາະ. ລັກເຂົ້າແລ້ວ ລັກເຂົ້າຫ້ອງນ້ຳເຈົ້າກໍມີແລ້ວ. ລອຍເຂົ້າໂລດເນາະ. ໂດຍ. ຄັນວ່າເພິ່ນບໍ່ລັອກກຸນແຈໄວ້ເນາະ. ລາວບໍ່ລັອກດອກ ຫຼາຍຄົນ. ວ່າແລ້ວຫຼາຍຄົນ ຖ້າວ່າລັອກກຸນແຈກໍຕ້ອງມີນຳກັນທຸກລູກເດ້ເນາະ. ໂດຍ. ເອົາລະ ລອງເບິ່ງເນາະ ເປັນພີ່ນ້ອງໃກ້ກັນ. ຫ້ອງນ້ຳຫ້ອງໃນພີ່ນ້ອງເອີຍ ນີ້ແຫຼະສຳຄັນ ອັນນີ້ກະໄປກ່ອນ. ເພາະວ່າອ້າຍບໍ່ໄດ້ຊື້ຫຍັງມາ ມີແຕ່ວ່າດຽວຊິເອົາເງິນໃຫ້ນ້ອງເພິ່ນໄວ້ຊື້ພີ່ນ້ອງເອີຍ. ອັນນີ້ກໍເປັນແບັງໃໝ່ໆເລີຍເດ້ນີ້. ຈັກໃບຫຍັງ ເນາະ. ບໍ່ເຄີຍເຫັນນະ. ຮະ ເຄີຍຢູ່ບໍ່? ເຄີຍເຫັນຢູ່ບໍ່? ບໍ່ ບໍ່ເຄີຍເຫັນ. ເງິນຫວຽດເຄີຍເຫັນຢູ່ ໃບ 500,000 ໃບຫຍັງ. ອັນນີ້ໄດ໋. ໂດຍ. ແຕ່ໃບນີ້ບໍ່ຮູ້ຈັກ. ບໍ່ ເວົ້າແທ້ ບໍ່ເຄີຍເຫັນຈັກເທື່ອບໍ່ນີ້ນະ? ບໍ່ ບໍ່ເຄີຍເຫັນ. ເວົ້າແທ້ ຄືເຫັນແຕ່ໃນໂທລະສັບ. ອັນນີ້ໄດ໋. ໂດຍ ຕົວຈິງນັ້ນແບບບໍ່ເຄີຍເຫັນ. ໂອ້ ເງິນດົງເດ້ເຄີຍຈັບຢູ່. ເງິນດົງນະເຄີຍເຫັນຢູ່ເນາະ. ໂດຍ. ໄປຂາຍຫວຽດ ຢູ່ນຳຫວຽດຕະຫຼອດ. ໄດ້ເງິນເນາະ ນັ້ນນະ. ໂດຍ. ຍັງພໍເຫັນເນາະ. ເອົາ ພີ່ນ້ອງ ຕອນທີແລກວ່າຊິເອົາເງິນລາວເຮົານີ້ແຫຼະ ເອົາໄວ້ໃຫ້ນ້ອງເພິ່ນ ແຕ່ວ່າບັດເງິນກີບບັດບໍ່ມີ ຈົກມາບັດພໍ້ເປັນເງິນບາດເນາະ ແບັງ 100 ບາດເນາະ ພີ່ນ້ອງເນາະ. ອັນນີ້ກະເປັນເງິນທາງນີ້ແຫຼະພີ່ນ້ອງເນາະ ເປັນລັດຊະການທີ 10 ແຕ່ວ່າທາງນ້ອງເພິ່ນນີ້ບໍ່ຮູ້ເນາະ. ໂດຍ. ໂອ້ຍ ຊິໃຊ້ເປັນຢູ່ບໍ່ສະບັບນີ້? ບໍ່ເປັນແລ້ວ. ຕອນນີ້ 100 ນີ້ ຖ້າເຈົ້າໄປຮ້ານຄ້າເດີ. ໂດຍ. 100 ນີ້ໄປຮ້ານອັນນີ້ເຂົາເຈົ້າຮູ້ ເພາະວ່າສ່ວນຫຼາຍເຂົາເຈົ້ານີ້ຊິຂ້າມໄປໄທ ເອົາເງິນນີ້ໄປຊື້ຢູ່ພຸ້ນຫັ້ນນະ ປະມານໄດ້ຢູ່ 100 ໜຶ່ງກໍຊິໄດ້ຢູ່ປະມານ 70 ພັນ. ໂດຍ. ເນາະ 75 ບໍ່ຫຼຸດດອກ ໄດ້ອີກດອກປະມານນີ້ເນາະ. ໂດຍ. ເອົາໄວ້ຖືໃຫ້ ເຖິງເທື່ອເອົາໃຫ້ໝູ່ເບິ່ງນຳແດ່ຫັ້ນແຫຼະເນາະ ຜູ້ຄົນອື່ນບໍ່ເຫັນ. ໂດຍ. ໂອ້ຍ ເນາະພີ່ນ້ອງ ເອົາ ອັນນີ້ເດີ ເອົາໄວ້ຕິດກະໂຕ ຫຼືວ່າເອົາໄວ້ໃຊ້ຈ່າຍກໍແລ້ວແຕ່ເຈົ້າເດີ. ໂດຍ. ເອົາລະ ເອົາ ເປັນອັນນ່າ ເປັນເງິນໄທ. ໂດຍ. ເນາະ ເປັນເງິນຝັ່ງໄທພີ່ນ້ອງ. ຄືເງິນຫວຽດເນາະ. ຮະ? ແບບວ່າຄືເງິນຫວຽດ ແບບວ່າເຮົາຈັບນີ້ ແບບນິ້ມຄືກັນບໍ່? ໂດຍ. ແບບລື່ນໆຄືກັນເນາະ. ໂດຍ. ບໍ່ເຄີຍເຫັນຈັກເທື່ອບໍ່ນີ້ນະ? ບໍ່. ເວົ້າ ເວົ້າແທ້. ເອົາອີກແລ້ວ ບໍ່ຢາກເຊື່ອປານໃດນະ. ບໍ່ຢາກເຊື່ອເອງ ນ້ອງບໍ່ເວົ້າຕົວະດອກ ເວົ້າແທ້ເດ້. ບໍ່ເຄີຍເຫັນ ໃນໂທລະສັບເຄີຍເຫັນຢູ່ ແບບວ່າເບິ່ງໜັງໄດ້ເຫັນ ແຕ່ວ່າສຳຜັດນີ້ແທ້ໆນີ້ຄັ້ງແລກບໍ່ນີ້ນະ? ໂດຍ ຄັ້ງແລກ. ໂອ້. ຄັ້ງແລກໃນຊີວິດ. ເອົາ ສາພີ່ນ້ອງເນາະ ກໍຖືວ່າເປັນບຸນນຳທາງເນາະ ຊະເນາະ. ໂດຍ. ທີ່ໄດ້ບາຍໄດ້ພົບເຈີທາງເງິນນີ້ຄັ້ງແລກ ພີ່ນ້ອງ ທາງນ້ອງເພິ່ນກໍຈົນອາຍຸ 24 ປີເນາະ. ໂດຍ. ເອົາ ເວລາໄປຮ້ານຄ້າຮ້ານຂາຍຈັ່ງຊີ້ກໍບໍ່ໄດ້ເຫັນຈັກເທື່ອບໍ່? ບໍ່. ເຫັນແຕ່ແບບວ່າເງິນລາວຫັ້ນນີ້ແຫຼະ ໃຊ້ແຕ່ເງິນລາວບ້ານເຮົາເນາະ. ໂດຍ. ເງິນນີ້ບໍ່ເຄີຍເຫັນ. ເອົາ ຄັນຊິເວົ້າກະທີ່ໄປທີ່ມາກະຫຼັກໆເລີຍກະ ເພາະວ່າເຂດນີ້ນີ້ຕິດຊາຍແດນຫວຽດເນາະ. ໂດຍ. ແລ້ວບັດນີ້ເງິນລາວກັບເງິນຫວຽດນີ້ຊິໃກ້ໆກັນເນາະ. ໂດຍ. ເພາະວ່າເຂົາເຈົ້າຂ້າມໄປມາແບບຂ້າມສົ່ງກ້ວຍສົ່ງຫຍັງ ຄືເຈົ້າເວົ້າຫັ້ນແຫຼະເນາະ ໄປຂາຍກ້ວຍຂາຍຫຍັງ ແລ້ວເອົາເງິນຫວຽດມາແຖວນີ້ກໍໃຊ້ເງິນຫວຽດໄດ້ແດ່ຫັ້ນນະ. ໂດຍ. ແຕ່ວ່າເງິນໄທບັດສ່ວນຫຼາຍບັດເຂດນີ້ບັດບໍ່ຄ່ອຍເຫັນເນາະ ນອກຈາກຄົນທີ່ເຂົາເຈົ້າແບບມີເງິນມີຫຍັງແດ່ນະພີ່ນ້ອງ ຫຼືວ່າເປັນຄົນລາວເຮົາແຫຼະ ມາໄດ້ລູກຜົວມາຕັ້ງບ້ານເມືອງຢູ່ພີ້ເນາະ. ໂດຍ. ຈັ່ງຊິຮູ້ ຈັ່ງຊິອັນນີ້ນະພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນກະຄືເວົ້າຫັ້ນແຫຼະ. ເອົາແຫຼະເດີ. ດີໃຈ ໂອ້ຍ ດີໃຈເນາະ ໄດ້ແບບວ່າໄດ້ຈັບເງິນຫຍັງເກາະ? ເງິນອັນນ່າຂອງຝັ່ງໄທເນາະ ພີ່ນ້ອງຝັ່ງໄທ ແລ້ວກໍເປັນເງິນບາດ ເງິນບາດ. ແມ່ນ ເປັນເງິນບາດ. ໂດຍ. ແຕ່ວ່າເຈົ້າຈຳໄວ້ເດີ ເວລາໄປແລກນັ້ນ ຊິໄດ້ຢູ່ ຖ້າເປັນເງິນກີບເຮົານີ້ ຊິໄດ້ຢູ່ປະມານ 70 ປາຍພັນ. ໂດຍ. ຖ້າວ່າເພິ່ນໃຫ້ຕ່ຳຢູ່ນັ້ນ ເຈົ້າໃຫ້ຕ່ຳຢູ່ປະມານ 50 ພັນ ເຈົ້າບໍ່ຕ້ອງແລກເດີ. ໂດຍ. ເອົາເກັບໄວ້ດີກວ່າ ມັນຂາດທຶນ ແລ້ວມັນກະ ມັນຕ່ຳຫັ້ນນະ. ຄັນບໍ່ຈຳເປັນແຮງເດ້ ບໍ່ຊື້ ເສຍໄວ້. ແມ່ນ ເພາະວ່າບໍ່ແມ່ນດອກ ບ້ານເຮົານີ້ບາງຄົນນີ້ ໂດຍ ມັນບໍ່ຄ່ອຍມີ. ບາງຄົນນີ້ ອັນວ່າເຮົາຮູ້ແຕ່ເງິນ ບາງຄົນກະ ເຂົາເຈົ້າຢາກໂກງໄດ໋ບ້ານເຮົາ ບາງເທື່ອກະ ໂດຍ ບໍ່ແມ່ນອັນນີ້ເນາະ ແບບວ່າເອົາເງິນບາດໃຫ້ ບັດໄລ່ໃຫ້ຕ່ຳຫັ້ນນະເນາະ. ໂດຍ. ມັນກະ ອັນນີ້ອ້າຍບອກເຜື່ອໄວ້ຫັ້ນນະ ແບບວ່າ ຖ້າວ່າມັນຕ່ຳປະມານ 50 60 ນີ້ກະບໍ່ປານໃດ. ໂດຍ. ເກັບໄວ້ກ່ອນເນາະ ເພາະວ່າເງິນກະ ຊ່ວງນີ້ກະເຣດສູງຢູ່. ເງິນດົງກໍຄືກັນ ແບບວ່າໄປປ່ຽນຢູ່ຮ້ານຢູ່ບ້ານດົງ ເຫັນຜູ້ກະແບບວ່າ 100 ດົງນີ້ເທົ່າໃດ? ກໍເປັນເງິນກີບເຮົາ ຕອນນັ້ນວ່າເປັນ ວ່າຊິປ່ຽນຢູ່ປ້ຳເຫັນ ແສນໜຶ່ງເທົ່າໃດ ແລ້ວວ່າ 30 ພັນ ແລ້ວຢ່າ ແລ້ວມາປ່ຽນອີກ ໄປປ່ຽນຢູ່ຮ້ານຫວຽດຢູ່ບ່ອນບ້ານດົງ ທາງແວ່ເມືອງນອງຫັ້ນ ລາວກໍໃຫ້ ແສນໜຶ່ງ 30 ພັນ 80 ພັນ ລາວໃຫ້ຫວຽດຢູ່. ດຽວໆ ແປັບໜຶ່ງ ອັນນ່າ 100 ດົງນີ້ ຖ້າເປັນເງິນກີບເຮົານີ້ເທົ່າໃດ? ເງິນດົງແຫຼະ ໄປປ່ຽນເອົາເງິນລາວ 30 ພັນ ລາວເວົ້າ. ອໍ. ແລ້ວດຽວນີ້ນັ້ນແສນໜຶ່ງ ແລ້ວນ້ອງກໍໄປປ່ຽນຢູ່ຮ້ານຫວຽດອີກ ເຫັນບໍ່? ຢູ່ທາງແວ່ມັນ ເມືອງນອງ. 100 ດົງ ຫຼືວ່າເຈົ້າກິນນີ້ນະ? ບໍ່ ອັນເທົ່າໃດເກາະ? ດຽວນີ້ແຫຼະ ໄດ້ລະປະມານ 5 ເດືອນ 6 ເດືອນແລ້ວ ຕອນນ້ອງໄປປ່ຽນນະ. ບໍ່ ອັນເຈົ້າເອົາເງິນນະ 100 ດົງນະ ໄປແລກເງິນກີບເຮົາ. ໂດຍ. 100 ດົງຊັ້ນບໍ່? ຫຼືເທົ່າໃດ? 50 ບໍ່? 50,000 ແສນໜຶ່ງ ແສນໜຶ່ງ ແສນດົງເນາະ. ໂດຍ ແສນດົງ. ແສນດົງນັ້ນ ໄດ້ເງິນກີບເຮົານັ້ນເທົ່າໃດເກາະ? 80 ພັນ ປົກກະຕິເຂົາໃຫ້ ແຕ່ຄົນຢູ່ປ້ຳນັ້ນຈັກລາວບໍ່ຮູ້ ຫຼືຈັກອີ່ຫຍັງ. ລາວໄລ່ໃຫ້ເຈົ້າເທົ່າໃດ? 30 ພັນ. 30 ພັນກີບ. ນ້ອງກໍບໍ່ຮູ້ຄືກັນ. ໂອ້ ມັນກໍບໍ່ແມ່ນແລ້ວ. ໂດຍ ປົກກະຕິເນາະ ແບບວ່ານ້ອງກໍເຄີຍປ່ຽນ ເຫັນນ້ອງກໍເຄີຍຈັບເງິນຫວຽດຢູ່ ໄປຂາຍຫວຽດ ຢູ່ນຳຫວຽດ ຂາຍກ້ວຍອີ່ຫຍັງນະ ນ້ອງກໍຮູ້ຢູ່. ແລ້ວນ້ອງກໍບໍ່ຢາກປ່ຽນອີກ. ໄປປ່ຽນ ບໍ່ ມັນຕ່ຳໂພດເນາະ. ໂດຍ. ຕ່ຳໂພດພີ່ນ້ອງເອີຍ. ແຕ່ວ່າດີ ເຈົ້າຍັງວ່າເຄີຍເຂົ້າໄປຫວຽດໄປມາເນາະ. ໂດຍ. ເຖິງຊິບໍ່ໄດ້ຮຽນຢູ່ ແຕ່ວ່າເນາະ ຄວາມຄິດນີ້ວ່າການເງິນກໍຍັງໂອເຄເນາະ. ບາງຄົນນີ້ກໍບໍ່ຮູ້ຫຍັງກໍບໍ່ຮູ້ເລີຍ ຖືກເຂົາເຈົ້າໂກງໄປນີ້ ໂອ້ຍ ເບິດຊື່ໆໃດ໋. ໂດຍ. ອັນນີ້ຄືເກົ່າ ຄັນບໍ່ຮູ້ກໍເອົາ ຄັນອ້າຍບໍ່ໄດ້ບອກ. ບໍ່ ອັນນີ້ອັນຊິໄດ້ຢູ່ປະມານ 70 ປາຍພັນເດີ. ໂດຍ. ເຕັມທີ່ ຫຼືວ່າ 70,000 ປາຍ. ຖ້າວ່າຕ່ຳກວ່າຫັ້ນກະ ໂອ້ ບໍ່ແມ່ນແລ້ວເນາະ. ໂດຍ. ມັນກະ ເພາະວ່າເຣດຊຸມື້ນີ້ມັນກະສູງຢູ່ຫັ້ນນະພີ່ນ້ອງ. ແຕ່ວ່າເຕັມທີ່ຄືແສນດົງນະ ກະເປັນເງິນກີບເຮົາກະຊິໄດ້ຢູ່ປະມານ 80,000 ເນາະ. ໂດຍ. 80 ພັນກີບ ປະມານນີ້ແຫຼະ ເປັນວ່າ 82 ເນາະ ເຕັມທີ່ກະຢູ່ປະມານນີ້ແຫຼະ. ເນາະ ເອົາ ຄັ້ງແລກເນາະ. ໂດຍ ຄັ້ງແລກ. ໂອ້ຍ ພີ່ນ້ອງ ອັນນີ້ແບັງ 100 ອັນນີ້ເດີ. ໂດຍ. ແບັງ 100 ບາດນະ ມັນຊິມີແບັງ 100 ແບັງ 500 ແລ້ວກໍແບັງ 1000 ບາດ. ໂດຍ. ເນາະ. ຫຼືວ່າເຮົາເຮັດຂາດເຂົາຍັງເອົາບໍ່ ຄັນວ່າຂາດ? ບໍ່ແລ້ວບໍ່ເນາະ. ໂດຍ. ບໍ່ເອົາແລ້ວບໍ່. ມີແຕ່ວ່າ ກໍຄືເງິນຫວຽດເນາະ ຄັນຂາດແລ້ວເຂົາບໍ່ເອົາ. ຮັກສາໄວ້ຫັ້ນແຫຼະ. ໂດຍ. ຮັກສາໄວ້ຫັ້ນແຫຼະ ກໍໃຊ້ຈ່າຍເນາະ ກໍຄືເຂົາເວົ້າແຫຼະເນາະ ເງິນຂາດໃຜຊິຢາກເອົາວະ. ໂອ້ຍ ເອົາ ມີແຕ່ວ່າຫັ້ນແຫຼະ ດຽວ ໂດຍ. ທາງນ້ອງເພິ່ນອຸ່ນເຂົ້າຢູ່ພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງເນາະ ກໍຖືວ່າເອົາຂອງຂວັນເນາະ. ໂດຍ. ມອບຂອງຂວັນ ເຖິງບໍ່ຫຼາຍກໍ ແຕ່ວ່າກໍຢາກມອບໃຫ້ນ້ອງເພິ່ນ ແລ້ວກໍເປັນເງິນບາດນຳພີ່ນ້ອງເອີຍ ວ່າເງິນກີບກໍນ້ອງເພິ່ນເຫັນເລືອດ ແລ້ວກໍເລີຍຢາກ ຖາມທາງນ້ອງເພິ່ນແດ່ວ່າເຄີຍເຫັນບໍ່ ປະມານນີ້ນະພີ່ນ້ອງ. ສະຫຼຸບແລ້ວກໍບໍ່ເຄີຍພົບເຈີເນາະ. ໂດຍ ດີໃຈຫຼາຍໆເດີ. ເອົາແຫຼະ ຍົກມືອັນ ໂດຍ ນົບມືເອົາເນາະ ເພິ່ນຮ້ອງນົບມືເອົາ. ລາງເທື່ອນອນມື້ແລງຕື່ນເຊົ້າມາໄດ້ຫຼາຍກວ່ານີ້ໄດ໋. ໂດຍ. ໂອ້ຍ. ຄັນໄດ້ຫຼາຍກວ່ານີ້. ເອົາ ຄັນວ່າຄວາມຝັນກໍບໍ່ຢາກຕື່ນ. ເວົ້າແລ້ວບໍ່ເຄີຍຖາມຄວາມຝັນຈັກເທື່ອນີ້ ມື້ຄືນນີ້ຝັນດີຢູ່ບໍ່? ມື້ຄືນບໍ? ຄືວ່າບໍ່ໄດ້ຝັນຫຍັງ ເມື່ອຍ. ເມື່ອຍ. ໂດຍ. ອໍ ເຫັນວ່າຝັນແບບແນວຫຍັງຕ່າງໆຫັ້ນນະ ບໍ່ເຄີຍບໍ່? ບໍ່ໄດ້ເຫັນບໍ່? ບໍ່ໄດ້ຝັນບໍ່ມື້ຄືນນີ້? ຫຼັບສະໜິດເລີຍ. ຫຼັບສະໜິດເລີຍ. ເອົາ ເມື່ອຍແຮງ. ໂດຍ. ເອົາ ຕາມນັ້ນແຫຼະຊະພີ່ນ້ອງ ບໍ່ແມ່ນຫຼອກ ມື້ນີ້ກໍເປັນມື້ທີ່ພີ່ນ້ອງຫຼາຍຄູ່ຫຼາຍຄົນກໍສ່ຽງດວງໂຊກຊະຕາ. ໂດຍ. ມື້ຫວຍອອກ ເພາະວ່າອ້າຍກໍເຄີຍ ເອົ້າ ໄດ້ຄືກັນບໍ? ບໍ່ ອ້າຍກໍຫຼິ້ນຢູ່ ແຕ່ວ່ານານໆທີຫຼິ້ນ ບໍ່ເຖິງກັບໄປວ່ານັ້ນດອກ ເພາະວ່າ ໂດຍ ຢາກເວົ້າຫຼິ້ນແບບຄືຈັ່ງຊີ້ແຫຼະ ເວົ້າຫຍອກຫົວມ່ວນກັນຫັ້ນນະ. ໂດຍ ແບບວ່າຝັນດີກໍຊື້ເນາະ ຄັນບໍ່ໄດ້ຝັນຫຍັງກໍ ແມ່ນ ບໍ່ຢາກຊື້. ເພາະວ່າຄັ້ງແລກນີ້ຄືຖາມເຈົ້າວ່າ ໂອ້ ມື້ຄືນນີ້ຝັນເຫັນອັນນີ້ ກໍເອົາ ບໍ່ແນ່ໄດ໋ ຈັ່ງເທື່ອຝັນດີໆ. ໂດຍ. ກໍບໍ່ແນ່ເນາະ ຈັ່ງເທື່ອໂຊກດີ ຫ້ວຍ ໄດ້ເຕີມນ້ຳມັນຍ້ອນຢູ່ໄດ໋ພີ່ນ້ອງເອີຍ. ເອົາສ່ຳນີ້ກ່ອນຊະເນາະ ດຽວ ໂດຍ ມື້ໜ້າມື້ໃນພຸ້ນລະ ພັງມື້ອື່ນຊິມາຢ້ຽມຢາມໃໝ່ເດີນ້ອງເດີ. ໂດຍ. ໄປຫັ້ນແຫຼະເນາະ ລາພີ່ລານ້ອງເດີກໍໄດ້ເນາະ. ຂອບໃຈເດີຄ່າເງິນ. ໂດຍ ບໍ່ເປັນຫຍັງເນາະ. ຂອບໃຈແບບວ່າເລື່ອງ ແບບວ່າຫຼາຍເລື່ອງທີ່ນ້ອງຢາກຂອບໃຈອ້າຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ ອ້າຍເຂົ້າມານີ້ກໍຕັ້ງແຕ່ພຸ້ນແຫຼະພີ່ນ້ອງ ຕິດຕາມເນາະ ຄັນຊິວ່າກໍເປັນຄົນແລກກໍແມ່ນ. ໂດຍ. ທີມງານເຂົ້າມາຕິດຕາມທາງນ້ອງເພິ່ນກໍໃຫ້ຄວາມສົນໃຈເນາະ ກໍດີໃຈນຳພີ່ນ້ອງເອີຍ ເບິ່ງນຳກັນແຫຼະຕໍ່ໄປ. ໄປ ມີແຕ່ວ່າເຮົາຊິໄດ້ແຍກຍ້າຍກັນກ່ອນແລ້ວບາດນີ້ເນາະ. ໂດຍ. ໂອເຄເດີນ້ອງເດີ. ໂດຍ ສະບາຍດີເດີ. ໂດຍ ໄປພຸ້ນແຫຼະ ທາງປ້າລຸງພຸ້ນແຫຼະເນາະ. ໂດຍ. ບໍ່ແມ່ນຫົດເຂົ້າໄໝ້ໝໍ້ແລ້ວບໍ່ຈັກບໍ່? ບໍ່ ແມ່ລະເບິ່ງໃຫ້. ໂດຍ ໂດຍ ເອົາເນາະ. ໂດຍ ດີໃຈແທ້ເດ້ນີ້ເດ້. ເປັນຫຍັງກໍດີໃຈ? ດີໃຈແທ້ທີ່ໄດ້ຈັບເງິນ. ໂອ້ຍເນາະ ເອົາ ບໍ່ເຄີຍ ຮັບໂຊກຮັບລາບເດີເນາະ. ໂດຍ ສາທຸ ໃຫ້ນ້ອງໄດ້ກວ່ານີ້ເດີ ແລະໃຫ້ບ່າວຊຽງໄດ້ແບບວ່າ ສ່ຳນີ້ລາວໄດ້ແລ້ວ ແຕ່ໃຫ້ໄດ້ກວ່ານີ້ເດີ ໃຫ້ລາວ ໂດຍ ແລະໃຫ້ລາວມີຄວາມສຸກຫຼາຍໆ ໄປໃສມາໃສກໍໃຫ້ລອດປອດໄພເດີ. ໂດຍ ເອົາເນາະ ຂອບໃຈຫຼາຍໆເນາະ. ໂດຍ. ເອົາ ພີ່ນ້ອງເນາະ ແຕ່ວ່າເປັນເງິນເນາະ ຄັ້ງແລກທີ່ທາງນ້ອງເພິ່ນໄດ້ຈັບບາຍ ເປັນເງິນບາດ 100 ບາດເນາະພີ່ນ້ອງເນາະ. ເອົາ ຈັ່ງໃດກໍນົບມືເອົາ ເອີ້ນເອົາຂວັນເນາະພີ່ນ້ອງເນາະ ອາດຈະໄດ້ຮັບໂຊກຮັບລາບນັ້ນແຫຼະພີ່ນ້ອງເອີຍ. ໄປເນາະ ມີແຕ່ວ່າກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ດຽວຈະມາຢ້ຽມມາຢາມຖາມຂ່າວໃໝ່ເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.